ການຜະລິດນ້ຳສະກັດມີໝາກໄມ້ສີ່ຢ່າງເດີ ແລ້ວເອົາມາພັນ ພັນ ພັນໃຫ້ມັນເປັນໂຕນ້ອຍ ພັນໃຫ້ມັນເບິດໂຕໝາກຜັກນີ້ ແລ້ວເອົາອີກ ເອົາໝາກຄລຳປີຕໍ່ ແລະ ໝາກມ່ວງ ຊອຍໆ ໃຫ້ມັນເປັນເສັ້ນໂຕນ້ອຍຄືເກົ່າ ແລ້ວກະໃຫ້ມັນຫຼາຍ ຄົນ ຄົນເອົາ ຄົນເອົານີ້ ເອົາໝາກຜັກອີກ ແຕ່ບັດນີ້ ຜັກໃສ່ ແລ້ວກະຄົນໃຫ້ມັນທົ່ວ ແລະ ເອົາຫົບໃສ່ກະຕິກ ແລ້ວເອົານ້ຳຕານມາແກະໃສ່ ເພື່ອໃຫ້ມັນເປັນນ້ຳສະກັດ ແລ້ວຖອກໃສ່ ຖອກໃຫ້ມັນຫຼາຍໆເລີຍ ແລ້ວກໍ ແລ້ວຖອກເຕີມອີກ ແລ້ວຄົນ ຄົນໃຫ້ມັນທົ່ວແບບຢ່າງມັນ ແລ້ວຈຶ່ງເອົາຜ້າປິດໄວ້ໃຫ້ມັນໄດ້ 7 ວັນ. ຂໍຂອບໃຈ ຄລິບພຽງເທົ່ານີ້.